ນອນແຈທາງເຂົ້າ. ເພາະມັນຢາກຫ່ຽງແລ້ວ ມັນຫ່ຽງແລ້ວ. ມັນຫ່ຽງເດ້ພີ່ນ້ອງເອີຍ ພຸ້ນນະ ເຮືອນ ມັນກໍ ຂ້ອຍກໍຍັງຫ່ຽງຄືກັນ ໂຕນີ້ກໍມັນຄ້ອຍມາພີ້. ໂດຍ ໂອ້ ເຮືອນຊານລາວກໍໄດ້ ມັນຊິລົງເດ້ ອັນນີ້ນະ ມັນຈ້ຳຂີ້ດິນແລ້ວ ຂ້າງໂຕນີ້. ໂອ້ໂຕ ນີ້ ຂ້າງໂຕນີ້ນີ້ຈ້ຳຂີ້ດິນແລ້ວພີ່ນ້ອງເອີຍ. ນີ້ ອັນນີ້ກະ ຄັນປົດອັນນີ້ລົງ ຢ້ານລົງຢູ່ເນາະຕູ້ເນາະ. ນີ້ ຖ້າວ່າເອົາອັນນີ້ອອກນີ້ ແມ່ນລະ ຮຽບຮ້ອຍພີ່ນ້ອງເອີຍ. ໃຫ້ FC ເບິ່ງດ້ານໃນກ່ອນ. ປາດໂທ້ ເບິ່ງເດີ ບ່ອນນີ້ມັນລົງຢູ່ເດ້ພີ່ນ້ອງເອີຍ. ໂອ້ຍ ປາດໂທ້ ພີ່ນ້ອງ ຂໍອະນຸຍາດບາດຄຳ ສາວບຸນຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ ນະ. ມາແລ້ວ ໂອ້ຍ ດີແລ້ວເຈົ້ານະ. ນີ້ເດ້ບ່ອນລູກຊາຍລາວນອນອັນນີ້. ເພິ່ນວ່າຜູ້ຊາຍນີ້ເຮງຄ້ຳຄູນພໍ່ຄູນແມ່ອີກ. ໂດຍ ເດີພໍ່ເດີ ລູກບໍ່ໄດ້ຊື້ຫຍັງມາຝາກເດີ. ພໍ່ ສາທຸ ໂດຍ ຂອບຄຸນຫຼາຍໆເດີຄັບ ບຸນມາເດີ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຮັ່ງເຈົ້າມີ ທຸກໃຫ້ຫຼັ່ງໜີ ຄວາມຮັ່ງມີໃຫ້ຫຼັ່ງເຂົ້າ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເດີພີ່ນ້ອງເດີ. ມາພໍ້ມາເຈີກັນມື້ນີ້ ແວະມາຫາທາງພໍ່ຕູ້ຄຳພາຍກ່ອນພີ່ນ້ອງເອີຍ ເພາະວ່າສາວບຸນມາຕັ້ງແຕ່ພ້ອມກັບອາແສນເນາະ. ປາດໂທ້ ມາອີກບາດນີ້ພີ່ນ້ອງເອີຍ ເຄື່ອງອຸປະກອນຫ້ອງນ້ຳລາວມາຄົບຮຽບຮ້ອຍເນາະ. ປາດໂທ້ ດີໃຈນຳລາວບັດນີ້ເນາະ ກໍເລີຍມາຢ້ຽມຢາມລາວອີກກ່ອນພີ່ນ້ອງເອີຍ. ດີໃຈນຳທີ່ລາວຊິມີຫ້ອງນ້ຳໃຊ້ແລ້ວພີ່ນ້ອງ ຢູ່ມາຕັ້ງແຕ່ໜຸ່ມຈົນເຖົ້າແລ້ວວ່າ ບໍ່ເຄີຍມີຫ້ອງນ້ຳໃຊ້. ມາບັດນີ້ກໍຖືວ່າ ອ້າວ ດີໃຈນຳເພິ່ນເນາະ ທີ່ວ່າມີອຸປະກອນຫ້ອງນ້ຳມາຄົບເປັນທີ່ຮຽບຮ້ອຍແລ້ວ. ດີໃຈນຳທາງຜູ້ໃຫຍ່ທາງບ່າວແສນເພິ່ນເນາະ ທີ່ວ່າຊິມາເຮັດຫ້ອງນ້ຳໃຫ້. ຫາທີ່ເຮັດຫ້ອງນ້ຳ ເພິ່ນເຮັດຢູ່ໝ່ອງໃດເດ້ພີ່ນ້ອງເອີຍ. ດີໃຈນຳເນາະ ມາຮອດມາເຖິງແລ້ວ ສາວບຸນກໍໄດ້ໄປທັກທາຍລາວກ່ອນ. ລາວຄືຊິດີໃຈແຮງແລ້ວເນາະ ໄດ້ດິນ ໄດ້ຫ້ອງນ້ຳໃຊ້ເນາະ. ທີ່ຜ່ານມາລາວກໍໃຊ້ມາແຕ່ນຳວັດ ລາວວ່າ ບໍ່ມີເປັນຂອງໂຕເອງ. ມາບັດນີ້ກໍເປັນຂອງໂຕເອງ ກໍດີໃຈນຳລະ. ໂອ້ ປາດໂທ້ ໂອ້ ຕົ້ມໝາກກະທິນ ຄືເປັນຕານັ້ນແທ້ນີ້ພຸ້ນ ກິນກັບຕຳໝາກຫຸ່ງເດ້ເນາະ. ມາຮອດຈອດເຖິງພີ່ນ້ອງເອີຍ ເຂົ້າໄປທັກທາຍລາວກ່ອນ ທີ່ເຄື່ອງອຸປະກອນຫ້ອງນ້ຳລາວ. ມາຮຽບຮ້ອຍແລ້ວ ເພິ່ນຊິເຮັດຢູ່ບ່ອນໃດເດ້ຫ້ອງນ້ຳລາວອັນນີ້. ໂອ້ ຄັກໆໆໆ ພີ່ ແຮ່ຊາຍກໍມາຄົບແລ້ວ. ມາສົ່ງມື້ນີ້ເລີຍບໍ່ນີ້ ຫຼືວ່າ ຄັກໆໆ. ໃສເດ້ພໍ່ຕູ້ເອີຍ ຢູ່ເຮືອນຢູ່ບໍ່ ພໍ່ຕູ້? ປາດໂທ້ ເອົາ ເຄື່ອງຂອງ ເຮັດຫຍັງພໍ່ຕູ້? ສະບາຍດີ. ໂດຍ ສະບາຍດີ. ໂອ້ ເວົ້າແຮງເດ້ ພໍ່ຕູ້ບໍ່ຢາກຮູ້ຍິນປານໃດເດ້. ຮະ? ພີ່ໆ ອອກມານອກພີ້ພໍ່ຕູ້ ມັນຮ້ອນ ອອກມານັ່ງຢູ່ນອກພີ້ກໍໄດ້. ອອກມານັ່ງຢູ່ນອກບໍ? ໂດຍ. ປ້າ ແມ່ນຫຍັງເນາະ ມາບັດນີ້ຄືເຫຼື້ອມມາບໆ ບາດນີ້. ໂອ້ ຄຳແສນເດ້ ເພິ່ນ ໂອ້ ມາເຮັດຫ້ອງນ້ຳໃຫ້ ບໍ່? ໂອ້ ໂອ້ ໂຈມໂຕະໄດ້ເສີຍ ລະວັງ ລະວັງເດ້ຕຸ້ຍ. ຮະ? ໂອ້ ຊິໄດ້ຫ້ອງນ້ຳແລ້ວບັດນີ້ ສະບາຍດີເດີ. ເຈົ້າ ເອົາ ຢູ່ດີມີແຮງໝັ້ນຍືນ. ໂດຍ ເອີ ຫ້ອງນ້ຳໄດ້ແລ້ວເນາະ. ເຈົ້າ ເຈົ້າ. ໂອ້ ເອົາໆ ຄ່ອຍໄດ້ຄ່ອຍໄປ ເທື່ອລະເປັນຂັ້ນເປັນຕອນເນາະ. ເພິ່ນເອົາມາສົ່ງມື້ໃດອັນນີ້? ຮະ? ເພິ່ນມາສົ່ງຕອນໃດ? ເອົາມາມື້ນີ້ເດ້. ໂອ້ ທຸກສິ່ງທຸກຢ່າງນີ້ມາມື້ນີ້ເບິດເລີຍ? ແມ່ນເລີຍ. ໂອ້ ເອີ ຍັງແຕ່ໄມ້ບັດນີ້. ໂອ້ ຍັງໄມ້ເພິ່ນວ່າ ໄມ້ຍັງຢູ່ເຊໂນ ເພິ່ນຍັງຊິເອົາມາຢູ່. ໂອ້ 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 ຊ່າງລະແມ່ນວ່າເຂົາມາມື້ນີ້ ພີ່ນ້ອງເຂົາລະຕາຍຫັ້ນນະ ຢູ່ຂອນແກ່ນ ຕົ້ນເຜິ້ງຂອນແກ່ນນີ້ເດ້. ໂອ້ ຊ່າງຮະ? ແມ່ນ ແມ່ນແຫຼະ ນາຍຊ່າງ. ອໍ. ເຮົາກໍເປັນຊ່າງຢູ່ ແຕ່ກີ້ເຮົາເຮັດບໍ່ໄດ້ແລ້ວ ເຖົ້າແລ້ວ. ໂດຍ ເຮັດບໍ່ໄດ້ບັດນີ້ເນາະ. ແຕ່ກີ້ເຮົາກໍມາ ລົງມາປີ 90 ກໍລົງມາເຮັດວຽກຢູ່ທ່າແຂກ. ໂດຍ ແລ້ວກໍ ໄດ້ເມຍໄທບ້ານນີ້ ເພາະວ່າເຮົາໄປເປັນລູກນ້ອງເດ້ເນາະ. ໂດຍ ໂດຍ. ປີ 90 ເຮົາກໍ 91 ເຮົາລົງມາແຕ່ງ. ໂດຍ. ກໍມີແຕ່ ໂດຍ ອັນນັ້ນເທົ່າໃດ 250 ກີບ ແຕ່ງ. ໂດຍ ແຕ່ງເມຍຫັ້ນບໍ່? ໂດຍ ເອົາ ດີໃຈນຳເດີຕູ້ເດີ. ຈຳເຮົາໄດ້ຢູ່ບໍ່? ເຮົາເຄີຍມາເທື່ອໜຶ່ງນະ. ສາວນາງບໍ່? ບໍ່ ມາພ້ອມບ່າວແສນລຸ້ນກ່ອນເດ້. ມາພ້ອມ ໂອ້ ກໍບໍ່ຢາກຈື່ໄດ້ເຮີ້ຍ. ຊື່ບຸນມາເດ້ເຮົາ. ໂດຍ. ໂອ້ຍ ບຸນມາເນາະ. ໂດຍ ພໍດີຄາວຽກທາງນັ້ນ ແລ້ວກໍບໍ່ໄດ້ມາ ມື້ນີ້ກໍເລີຍມາກັບບ່າວແສນແຫຼະ. ມື້ນີ້ກໍ ແຕ່ບ່າວແສນຍັງແວ່ໄປຈ່າຍເງິນຄ່າອຸປະກອນຢູ່. ເຈົ້າ ເຈົ້າ. ໂດຍ ເພິ່ນມາຮອດແຕ່ເຊົ້າບໍ່? ເພິ່ນມາສົ່ງຂອງນີ້. ມາຮອດເມື່ອກີ້ນີ້ ມາຫວ່າງ 3 ໂມງ. ໂອ້ ໃສເພິ່ນຊິຕັ້ງບ່ອນໃດ? ເພາະວ່າເຮົາຍັງຢູ່ວັດໄລຍະນັ້ນນະ. ໂອ້ ເພິ່ນຊິຕັ້ງຢູ່ບ່ອນໃດເຮັດຫ້ອງນ້ຳນີ້? ໂອ້ ຢູ່ແກ່ນຳ ບ່ອນແກ່ນັ້ນແຫຼະ. ໂອ້ ທີ່ວ່າຮານໄວ້ຫັ້ນບໍ່? ໂອ້ ເພາະວ່າມັນມີເດ້. ໂອ້ ເພິ່ນຢູ່ເປີດ ໂອ້ ຊິເຮັດຢູ່ພຸ້ນ. ໂອ້ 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 ຊ່າງນະມີແລ້ວ. ເທົ່າໃດເພິ່ນຈ້າງຊ່າງ? ອ້າວ ຊ່າງຫັ້ນ 4 ລ້ານເດ້ ເຂົາຊິເອົາ. ໂອ້ ເພິ່ນເວົ້າແລ້ວ. ເວົ້າແລ້ວ. ໂອ້ ບ່າວແສນຮູ້ແລ້ວບໍ່? ຮູ້ແລ້ວ ກໍເມື່ອນັ້ນກໍໂທບອກກັບຊ່າງເດ້ ເວົ້າລົມກັບຊ່າງ. ໂອ້ ເອົາເທົ່າໃດເຮີ້ຍຊ່າງວະ? ແບບຄືເຮົາເວົ້າກັນບໍ່? 4 ລ້ານຄືເກົ່ານະ. ໂອ້ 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 ເອົາ ດີ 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 ດີເນາະ. ຊິໄດ້ມີຫ້ອງນ້ຳໃຊ້ ກໍແຕ່ໜຸ່ມຈົນເຖົ້າເນາະ. ໂອ້ ສາທຸລະ ຂອບພະເດດພະຄຸນນຳຫຼາຍໆລະ. ໂດຍ ໄປ ໄປນັ່ງຢູ່ກໍໄດ້ພໍ່ ໄປ ຈະໄດ້ເຈົ້າຜູ້ ອາຍຸລາວ 80 ປາຍເດ້ພີ່ນ້ອງເອີຍຜູ້. ອໍ ດີໃຈນຳ ດີໃຈນຳທາງພໍ່ຕູ້. ໃສລູກຊາຍເດ້ຊະ? ໂອ້ຍ ເບິ່ງເດີ ຂໍອະນຸຍາດ. ໂອ້ ເພິ່ນບໍ່ໄດ້ມາເຮືອນເລີຍບໍ່? ເອົາແຕ່ຊິໄປແຫຼະ ຜູ້ໃດກໍໄດ້. ເພິ່ນຮູ້ຢູ່ບໍ່ຊິມີຫ້ອງນ້ຳໃຊ້ນີ້? ຮູ້ຢູ່ ເຄີຍບອກໃຫ້ຟັງຢູ່ເດ້. ໂອ້ ເພາະເພິ່ນຊິມາເຮັດໃຫ້ແລ້ວຫຼ້າເອີຍວ່າ. ໂດຍ ເຮົາເຄີຍມາເທື່ອໜຶ່ງ ແຕ່ເຮົາບໍ່ເຫັນເຈົ້າມື້ນະ ມາຮອດແລ້ວ. ໂອ້ ເຮົາ ຈັກແມ່ນໃຜຢູ່ນີ້ ຊິແມ່ນລູກຊາຍເຈົ້າບໍ່? ແມ່ນ ແມ່ນລະ ມັນເວົ້າໃຫ້ຟັງຢູ່. ໂອ້ ເຮົາວ່າໃສພໍ່ຕູ້ລະ ລາວບໍ່ຢູ່ວ່າຊັ້ນ ເຮົາກໍເລີຍອອກໄປເລີຍ. ໂດຍ ເຮົາເຄີຍໄປວັດແຕ່ 9 ໂມງປາຍ ເຮົາເຂົ້າໄປວັດ. ໂອ້ ເພື່ອໄປເອົາຫອກອາຫານ ເອົາເຂົ້າເອົາຫຍັງເຫຼືອມາໄວ້ກິນຫັ້ນນະ. ແຕ່ລະມື້ເປັນແນວນັ້ນ. ໂດຍ ຄັນວ່າຕອນສວຍລະ ບ່າຍໂມງໜຶ່ງ 2 ໂມງລະຢູ່ ເຂົ້າມາເນາະ. ແມ່ນແຫຼະ ມາແຕ່ວັດ. ມັນບໍ່ມີເດ້. ໂດຍ ຄົນຈົນ ຈັກຊິວ່າເລີຍ. ຢູ່ກັບ ຢູ່ມີ ຄັນບໍ່ມີວັດກໍບໍ່ໄດ້ກິນເນາະ. ຄືເວົ້າຫັ້ນແຫຼະ. ດີແລ້ວທີ່ວ່າເພິ່ນຊິມາເຮັດຫ້ອງນ້ຳ. ແຕ່ກີ້ເຮົາກໍເຮັດວັດເຮັດວາໃຫ້ເພິ່ນເດ້. ໂດຍ ເຮັດຫ້ອງນອກຫ້ອງນ້ຳ ເຮັດກຸໂຕະກຸຕິ ເຮັດອາລອກອາລາມໃຫ້ໝົດນະ. ບັດນີ້ເຮັດບໍ່ໄດ້ແລ້ວ ເຖົ້າໂອແລ້ວເນາະ. ແມ່ນແຫຼະ ເພາະວ່າເຮົາຫັ້ນແມ່ນມີແຕ່ຂີດແຕ້ມໃຫ້ຊາວບ້ານເພິ່ນເປັນຜູ້ຕັດຜູ້ບາກນະ ສະໄໝນັ້ນນະ. ໂດຍ ແຕ່ຄອບຄົວໜຶ່ງມີແຕ່ 27 ຫຼັງຄາເຮືອນ. ໂດຍ ດຽວນີ້ມັນ 100 ປາຍແລ້ວ. ມາຄົບເບິດລຽບຮ້ອຍເນາະ ດິນບລັອກ ໂອ້ ທໍ່ມາມື້ດຽວເລີຍ. ແລ້ວກໍໂທບອກຫັ້ນແຫຼະ ຫວ່າງຕອນ 11 ໂມງ ຂ້ອຍຍັງຢູ່ວັດຢູ່ ລົດມ້າງຮົ້ວໄວ້ຖ້າເດີວ່າ ບ່າຍ 3 ໂມງເຂົາຊິໄປ. ແລ້ວໃຜມ້າງ ເຈົ້າບໍ່ມ້າງ? ແມ່ນແຫຼະ. ໂອ້ ກັບສີຈັນ ສີຈັນກໍ ໂອ້ ຟ້າວໄປວຽກທາງຫົວອີກແດ່. ໂອ້ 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 ສີຈັນກໍເລີຍເອົາເງິນໃຫ້ກັບ 20 ພັນໄວ້ໄປຊື້ກາເຟໄວ້ກິນທັງຕູ້. ເຈົ້າກໍກິນກາເຟບໍ່? ແມ່ນແຫຼະ. ເລີຍໄປຊື້ກາເຟ. ລູກຊາຍນີ້ເພິ່ນບໍ່ມາເຂົ້າກ້ອງນຳບໍ່ ລູກຊາຍນີ້? ໂອ້ ບໍ່ຢາກວ່ານຳແຫຼະ. ຢ່າເພິ່ນເນາະ ຕາມພາສາເຂົາເນາະ. ແມ່ນ. ໂດຍ ເພິ່ນບໍ່ປານໃດແຫຼະ ເພາະເພິ່ນຕິດໝູ່ຕິດຄູ່ໄປຊັ້ນແຫຼະ. ໂດຍ ເອົາ ຢ່າເຂົາ. ແຕ່ວ່າເຂົາຫາກເບິ່ງຕຳລາລາວຫັ້ນແມ່ນພຸ້ນລະ 35 ປີພຸ້ນລະ ຈັ່ງຊິຕັ້ງໂຕໄດ້ ເພິ່ນວ່າຫະ. ເພາະວ່າລາວເກີດປີງົວເດ້. ປີງົວນີ້ ຄົນປີງົວເກີດວັນຄານ ບໍ່ແມ່ນ ວັນພະຫັດ ໄດ້ບວດແລ້ວ. ບວດໄດ້ ກໍໄດ້ປີປາຍເດ້ ບວດນະ. ແມ່ນແຫຼະ. ບວດແລ້ວໄດ້ດີຢູ່ ແຕ່ວ່າເບິ່ງຕຳລາລາວຫັ້ນ 35 ປີຍັງຊິມີ ຊິຕັ້ງໂຕເອງໄດ້ ຕັ້ງໂຕໄດ້. ຕອນນີ້ຫາກະ 28 ບໍ່ຕອນນີ້? ຄົນມີສົມບັດດີ ເພິ່ນວ່າ ເບິ່ງຕຳລາຫັ້ນນະ. ໂອ້ ແຕ່ກໍຟັງໄປຫັ້ນແຫຼະເນາະ. ຊິໄປລໍຖ້າຕຳລາບໍ່ໄດ້ເດ້ເນາະ. ແມ່ນ ຄັນເຮົາບໍ່ປັບໂຕເອງ. ແມ່ນ ແມ່ນ ແມ່ນ. ໃຫ້ຕຳລາເພິ່ນມາປັບໃຫ້ບໍ່ໄດ້ ຕ້ອງປັບເອົາເອງ. ຢ່າຊື່ຄອຍວາສະໜາ ຄືເພິ່ນວ່າຫັ້ນແຫຼະ. ແມ່ນ. ສີຈັນລາວກໍຢາກມາເວົ້າເລື່ອງອັນຫວ່ານຢາ. ໂອ້ ເພາະວ່າພີ່ນ້ອງເພິ່ນຢູ່ອາເມລິກາ ນັ່ງລົມກັນຢູ່ວັດຫັ້ນແຫຼະ. ແລ້ວກໍມາຖ່າຍມາຫຍັງ ແລ້ວໃຫ້ເຮົາເປັນຜູ້ປາກຜູ້ເວົ້າຜູ້ວ່າ ເລື່ອງຢາບຳຫຼອກບຳລຸງ ເລື່ອງຢາສຸຂະພອກສຸຂະພາບນະ ຢານັ້ນຢານັ້ນນະ. ໂດຍ. ເຮົາກໍເລີຍເລົ່າໃຫ້ລາວຟັງໝົດນະ. ແລ້ວກໍຖ່າຍເອົາຢູ່ໃນວັດນັ້ນນະ. ໂດຍ. ລາວຍັງແຂງແຮງເນາະ ອັນອາຍຸ 80 ປາຍ ຍັງແຂ້ວບໍ່ທັນໄດ້ຫຼົ່ນບໍ່? ແມ່ນໆ. ປ້າ ແຂ້ວຂອງແທ້ເລີຍບໍ່ນີ້? ຂອງແທ້ເລີຍແຂ້ວ. ເລື່ອງຫຍ້ຳໜັງນີ້ ຫ້ວຍ ແຂ່ງກັບຜູ້ເຖົ້າ ຕົວຜູ້ເຖົ້ານຳກັນຢູ່ເດ້. ແຕ່ວ່າ ແຂ່ງກັນແລ້ວແຫຼະ ຫຍ້ຳໜັງບໍ່? ແມ່ນ. ໂອ້ ດຽວສ່ວນຫຼາຍຄົນຜູ້ໜຸ່ມນີ້ຢາກໄປແລ້ວເດ້. ແມ່ນ. ແສງຕາກໍໄປແລ້ວເດ້ ຄົນຜູ້ໜຸ່ມຍັງໃສ່ ໂດຍ ສີຕາເດ້. ອ້າວ ດີໃຈ. ເຮົາຍັງຂຽນໜັງສືໄດ້ ຍັງອ່ານໜັງສືໄດ້ຍາມມື້ຄືນ. ໂດຍ. ຕາດີຢູ່. ຫູເຮົາຢາກເສຍ. ຫູຢາກໜັກເນາະ ອາຍຸຫຼາຍແລ້ວ ຫູຢາກໜັກແດ່. ສ່ຳໃດສ່ຳໜຶ່ງບໍ່ຢາກຮູ້ຍິນ. ໂດຍ. ຕໍ່ແລ້ວ ໄດ້ຫ້ອງນ້ຳ ດີໃຈແຮງບໍ່ພໍ່ຕູ້ບັດນີ້? ໂອ້ຍ ສາທຸລະ ຈົນນ້ຳຕາຢາກຕົກໄດ້ ມື້ນັ້ນຄຳແສນມາຫາ ມື້ລາວແຈ້ງຫັ້ນບໍ່? ຈົນປາກບໍ່ໄດ້ເດ້ ມັນແຄ້ນທາງໃນ. ໂອ້ ແຄ້ນແບບຕຳຕຶກເລີຍ. ແມ່ນໆ. ເພິ່ນມາແຈ້ງໃຫ້ ບໍ່ຄິດບໍ່ຝັນເນາະວ່າຊິໄດ້ຫ້ອງນ້ຳ. ແມ່ນໆ. ຢູ່ມາຈົນອາຍຸຈົນ 80 ວ່າຊັ້ນຊະ. ແມ່ນໆ. ໂດຍ ມາໄດ້ຕອນແກ່ເນາະ. ແມ່ນ ແຕ່ກີ້ກໍດິນເກົ່າກໍຢູ່ເທິງພຸ້ນແຫຼະ ຂາຍ ຕົວນັ້ນກໍຂາຍ ຊື້ອັນ 1,100 ກີບ. ຊື້ 1,100 ກີບກໍມາຂາຍ ຂາຍ 500,000 ກໍອົບພະຍົບຂຶ້ນເມືອເຮັດວຽກຢູ່ເດີ່ນທ່າຫຼວງ. ໂດຍ ໂດຍ ໂດຍ. ແລ້ວກໍໄດ້ເງິນຕົວນັ້ນມາ ຢາກໃຫ້ຄອບຄົວລົງມາຊື້ດິນຕົວນີ້ໄວ້ຫັ້ນນະ. ແລ້ວຊື້ດິນຕົວນີ້ກໍ 400,000 ສະໄໝປີ 2000. ໂດຍ ມັນຄືຊຸມື້ນີ້ບໍ່ໄດ້ເດ້ ເປັນແສນພຸ້ນລະເນາະ. ໂອ້ ເຮືອນຫຼັງນີ້ເດ້ ຢາກໄດ້ 20,000 ເດ້ຕົວນີ້ ຢາກໃຫ້ ໂອ້ ຢາກຊື້ນຳເຈົ້າ 20,000 ຊື້ແລ້ວຊິໄປຢູ່ໃສເນາະ? ແມ່ນໆ. ລູກຊາຍກໍມານອນເຮືອນທຸກມື້ບໍ່ ລູກຊາຍ? ເອົາແຕ່ມື້ທີ່ມາ ມື້ຄືນນີ້ມາຢູ່ ມື້ຄືນນີ້. ໂອ້ ມື້ເຊົ້າກໍຈັກນອນຕື່ນສວຍບໍ່ ຈັ່ງໃດ ພວກເຂົາມາຮ້ອງເດ້. ໂອ້ ໝູ່ເພິ່ນມາຮ້ອງ. ເຂົາມາຮ້ອງ. ເຈົ້ານະນອນຢູ່ນອກ. ແມ່ນແຫຼະ. ລູກຊາຍນະນອນທາງໃນ. ແມ່ນ. ອ້າວ ນອນໃນບໍ່ໄດ້ເດ້ ມັນໝົດແລ້ວເດ້ ປວກກິນຄືກິນຄາງໝົດທັງແກ່ ທາງໃນ ເຫັນບໍ່? ແມ່ນແຫຼະ. ໂອ້ ຄັນວ່າຍ່າງໄປບູຊາແທ້ກໍຍັງໄດ້ຢອງໄປ. ໂອ້ ແຕ່ວ່າລູກຊາຍນອນໄດ້ເນາະ. ແມ່ນ ເພາະວ່ານອນແກ່ນີ້ເດ້. ໂອ້ ນອນແກ່ທາງເຂົ້າ. ເພາະມັນຢາກຫ່ຽງແລ້ວ ມັນຫ່ຽງແລ້ວ. ມັນຫ່ຽງເດ້ພີ່ນ້ອງເອີຍ ພຸ້ນນະ ເຮືອນ ມັນກໍ ຂ້ອຍກໍຍັງຫ່ຽງຄືກັນ ຕົວນີ້ກໍມັນຄ່ອຍມາພີ້. ໂດຍ ໂອ້ ເຮືອນຊານລາວກໍໄດ້ ດີໃຈນຳເດີພໍ່ຕູ້ເດີ ໄດ້ຫ້ອງນ້ຳແລ້ວ. ດຽວເຮົາຊິເລາະເບິ່ງເຮືອນເຈົ້າກ່ອນເດີ ນັ່ງຢູ່ນີ້ຖ້າເດີ. ເຈົ້າ ເຈົ້າ ຊິນັ່ງຍ່າງເລາະເບິ່ງກ່ອນ. ໂດຍ ດຽວຍ່າງເລາະເບິ່ງກ່ອນພໍ່ເອີຍ. ໃຫ້ເຈົ້າເປັນຮົ່ມໂພຮົ່ມໄຮໃຫ້ ໂດຍ ດີໃຈນຳ ດີໃຈນຳໄດ້ຫ້ອງນ້ຳໃຊ້ນີ້. ເຈົ້າ ສາທຸ. ໂດຍ ເອົາ ດຽວເລາະເບິ່ງກ່ອນຈັກໜ້ອຍ ດຽວຈັກໜ້ອຍມາ. ເຈົ້າ. ພີ້ ໂອ້ຍ ເບິ່ງແດ່ເຮືອນລາວ ແຕ່ກະບາບລາວເດ້ພີ່ນ້ອງເອີຍ. ໂດຍ ໄດ້ຊ່ຳຈັກຂອງຕູ້ໂຈຍກໍຍັງໄຄເດ້ເນາະ ພຸ້ນນະ. ໂອ້ ອັນນີ້ກໍຄ້ຳໄວ້ ໂອ້ ຜູ້ເຖົ້າອາຍຸ 80 ກວ່າພີ່ນ້ອງ ຢູ່ກັບລູກຊາຍລາວພີ້. ໂອ້ຍ ເດ້ ຕົວນີ້ມັນຊິລົງຢູ່ເດ້ ອັນນີ້ນະ ມັນຈ້ຳຂີ້ດິນແລ້ວ ຄາງຕົວນີ້. ໂອ້ ໂຕນີ້ ຄາງຕົວນີ້ນີ້ຈ້ຳຂີ້ດິນແລ້ວພີ່ນ້ອງເອີຍ. ນີ້ ໂອ້ ມັນຊິຫຼຸດມື້ໃດກໍບໍ່ຮູ້ອັນນີ້. ນີ້ ອັນນີ້ຍັງພໍວ່າໄດ໋ ຄາງມັນນີ້ ນີ້ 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 ບໍ່ຢາກຊິເວົ້າເນາະ. ລາວກໍໄດ້ຢູ່ມາ ນີ້ ຖ້າວ່າປົດໄມ້ອອກນີ້ກໍຄຸບລົງເລີຍໂລດເດ້ນີ້. ນີ້ ໂອ້ຍ ນ້ອງເອີຍ ນີ້ເຂົາຮັດໄວ້ນີ້ ບໍ່ໄດ້ລະ ເອົາແພຕັ້ງຂ້າງບ່ອນນີ້. ແຕ່ກໍຍັງດີທີ່ວ່າມີຜູ້ໃຫຍ່ເພິ່ນຊິເຮັດຫ້ອງນ້ຳໃຫ້ລາວ ລາວກໍຢູ່ມາຕັ້ງແຕ່ອີປຸກອີປຸ້ຍ ພີ່ນ້ອງເອີຍ. ພີ້ເດ້ ບ່ອນເພິ່ນຊິເຮັດຫ້ອງນ້ຳໃຫ້ລາວຢູ່ນີ້ລາວວ່າ ຢູ່ມາຕັ້ງແຕ່ ໂອ້ຍ ອັນນີ້ເຮືອນຊານລາວ ນີ້ເຄື່ອງຂອງຫ້ອງນ້ຳ ອຸປະກອນມາຄົບ. ອັນນີ້ກະ ຄັນປົດອັນນີ້ລົງ ຢ້ານລົງຢູ່ເນາະຕູ້ເນາະ. ຖ້າວ່າເອົາອັນນີ້ອອກນີ້ ແມ່ນເລີຍ ຮຽບຮ້ອຍພີ່ນ້ອງເອີຍ. ຄາເສົາດຽວເທົ່ານີ້. ເອົາ ມັນຕີນເສົາມັນກຸດມາເລີຍ. ປູນນີ້ ມັນ 20 ປາຍປີແລ້ວ. ຂໍເສົາຄັນເກົ່າເຂົາມາ ເສົາກໍເສົາໄມ້ກຸງ. ໂອ້ ຄັນເກົ່າ ຄາງໂຕນັ້ນມັນຊິຫຼຸດລົງແລ້ວ ຄາງໂຕນັ້ນເນາະ. ຫຼຸດແລ້ວເດ້ ເພາະຈົນໄດ້ຄ້ຳໄວ້ທັງ ໂອ້ຍ ພີ່ນ້ອງເອີຍ ໂອ້ ໂອ້ ທາງໃນນີ້ກໍມີດອກໄຟຢູ່ບໍ່ ທາງໃນນີ້? ມີ ໂອ້ ສ້າງເອງໄຟກໍໄດ້. ອໍ ພີ່ນ້ອງເອີຍ ຂໍອະນຸຍາດເບິ່ງກ່ອນ ພີ່ນ້ອງ. ສະບຸນຂໍອະນຸຍາດສ່ອງໃຫ້ FC ເບິ່ງດ້ານໃນກ່ອນ. ປາດໂທ້ ເບິ່ງກ່ອນພີ່ນ້ອງ ເນຍ ບ່ອນນີ້. ໂອ້ ເບິ່ງເດີ ເບິ່ງເດີ. ຂໍອະນຸຍາດເດີພໍ່ເດີ. ເອົາໂລດ ບ່ອນນີ້ມັນລົງຢູ່ເດ້ພີ່ນ້ອງເອີຍ. ໂອ້ຍ ໂທ້ ພີ່ນ້ອງ ຂໍອະນຸຍາດບາດຄຳ ສະບຸນຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ ນະ. ຂຶ້ນມາແລ້ວ ໂອ້ຍ ດີແລ້ວເຈົ້ານະ. ນີ້ເດ້ບ່ອນລູກຊາຍລາວນອນອັນນີ້. ຂ້ອຍວ່າຜູ້ຊາຍນີ້ເຮັງຄ້ຳຄູນພໍ່ຄູນແມ່ອີກ. ໂດຍ ນີ້ນະພີ່ນ້ອງ ບ່ອນນີ້ນະມັນລົງແລ້ວນີ້ ເສົານີ້. ໂອ້ໂທ້ ອ້າຍເຂົາກໍຊື້ພົມມາຫັກຕາຍໄວ້ ນີ້ພີ່ນ້ອງເອີຍ. ຄົນບໍ່ຢູ່ໃນວັດໃນວາ. ໂອ້ ຂໍອະນຸຍາດໄດ້ຂຶ້ນສ່ອງເບິ່ງທາງໃນເຮືອນລາວ ຢາກເຫັນຫັ້ນນະ. ສາວບຸນກໍຢາກເຫັນເນາະ ແຕ່ວ່າສາວບຸນລ່ວງເດີພີ່ນ້ອງ ຂໍໂທດຂໍອະໄພຫຼາຍ ຢາກເຫັນວ່າດ້ານໃນນີ້ມັນຊິເປັນຈັ່ງໃດເນາະ. ເຮົາກໍໄດ້ເຂົ້າໄປເຫັນແລ້ວ. ເອົາໄຂ່ມາໃຫ້ ໂດຍ ແລ້ວກໍຫຸງກິນ ໄຂ່ແດງ ໂດຍເນາະ ກັບໂອວັນຕິນ. ເອົາ ດີໃຈນຳພໍ່ຕູ້ເອີຍ ດຽວລູກຊິໃຫ້ເງິນພໍ່ໄວ້ຊື້ກາເຟເດີພໍ່ເດີ ລູກບໍ່ໄດ້ຊື້ຫຍັງມາຝາກເດີ. ເອົາພໍ່ ສາທຸ ໂດຍ ຂອບຄຸນຫຼາຍໆເດີຄັບ ບຸນມາເດີ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຮັ່ງເຈົ້າມີ ທຸກໃຫ້ຫຼັ່ງໜີ ຄວາມຮັ່ງມີໃຫ້ຫຼັ່ງເຂົ້າໂຮມເຈົ້າແຕ່ຜູ້ດຽວເດີຫຼ້າເດີ ໃຫ້ເຈົ້າເປັນຮົ່ມໂພໃຫ້ພໍ່ແມ່ ໃຫ້ຍາດຕິພີ່ນ້ອງເຮົາຕໍ່ໄປພາຍຂ້າງໜ້າເດີຫຼ້າເດີ ໃຫ້ເຈົ້າໝັ້ນຍືນ ໝັ້ນຍືນ ເຄາະອັນໃດກຳອັນໃດເວນອັນໃດໜີໄປຕາມປີເກົ່າ ປີໃໝ່ 2025 ໃຫ້ເຈົ້າລ່ຳເຈົ້າລວຍກວ່າເກົ່າເດີນາງເດີ. ສາ ໂດຍ ສາທຸ ໂດຍ ສາທຸ. ຂອບໃຈພໍ່ຄືກັນເນາະ ເພິ່ນອວຍພອນໃຫ້ ພີ່ນ້ອງເອີຍ. ສາວບຸນແວະເຂົ້າມາຢ້ຽມ ບໍ່ໄດ້ຊື້ຫຍັງມາຝາກ ກໍເລີຍໃຫ້ເງິນໄວ້ຊື້ກາເຟກິນເນາະພໍ່ເນາະ. ເຈົ້າ ໂດຍ ໃຫ້ຢູ່ດີມີແຮງ. ເພິ່ນຍັງຊິມາຢູ່ເນາະ ຄຳແສນເນາະ. ເພິ່ນໄປແວ່ຈ່າຍເງິນຄ່າອຸປະກອນນີ້ ເພິ່ນໄປຈ່າຍເງິນ ມາຕາມຫຼັງກັນມານີ້ແຫຼະ ແລ້ວກໍເລີຍເພິ່ນໄປຈ່າຍເງິນ ເຮົາເລີຍເຂົ້າມາກ່ອນ. ໂດຍ ຍັງຊິມາຄືກັນ. ເອົາລົດໃຫຍ່ມາ. ໂດຍ ມາ ເຮົາຂີ່ລົດໃຫຍ່ມາຈອດໄວ້ພຸ້ນ. ໂດຍ ຢາກຖາມເດ້ ອັນ ວ່າ ຖາມຢູ່ໄດ້ພໍ່ ເພາະວ່າຊື່ເພັດນີ້ ເພັດໃດ ເພັດຖາວອນບໍ່ ເພັດຫຍັງ? ເພັດແນວໃດ? ເພັດໃສພໍ່? ເອົາ ຜູ້ເພິ່ນມາເອົາເງິນມາໃຫ້ 14 ລ້ານຫັ້ນນະ ເພາະວ່າມື້ນັ້ນຂ້ອຍຈັບເງິນແລ້ວກໍ ລາວເອົາເງິນໃຫ້ຂ້ອຍຈັບແລ້ວກໍຖ່າຍເອົາ ແລ້ວເຂົາກໍເລີຍວ່າ ໂອ້ຍ ຂອບບຸນຂອບຄຸນເດີ. ໂອ້ ເພິ່ນຊື່ເພັດ. ແມ່ເພັດເດີວ່າ. ໂອ້ ນຳບ່າວແສນບໍ່? ແມ່ນ. ໂອ້ ເພິ່ນກໍຊິຢູ່ຕ່າງປະເທດພຸ້ນແຫຼະ. ໂອ້ ໂດຍ ເພິ່ນເປັນຜູ້ໃຫຍ່ຂອງບ່າວແສນ. ໂອ້ ຊິເປັນແມ່ຮັກບ່າວແສນ. ກໍດີແລ້ວທີ່ເພິ່ນຍື່ນມືມາຊ່ວຍ. ເພດມັນຫຼາຍເພດ ເພດຫຍັງກໍເພດຖາວອນ ເຮົາເຄີຍໄປເຮັດວຽກນຳເພິ່ນຢູ່. ເພິ່ນຢູ່ຕ່າງປະເທດພຸ້ນ. ໂອ້ ໂດຍ ຕ້ອງຖາມບ່າວແສນຈັ່ງຊິຮູ້. ໂດຍເນາະ ດີໃຈນຳເດີພໍ່ເດີ. ເອົາ ແມ່ເພັດເອີຍ ໂດຍ ຢູ່ເຢັນເປັນສຸກ ຢູ່ດີມີແຮງເດີແມ່ເພັດເດີ ທັງເມືອງນອກເມືອງນາກໍໄດ້ເດີແມ່ເພັດເດີ. ໂດຍ ເພິ່ນເອົາມາເບິດລະ ເຄື່ອງຂອງວັດຖຸນີ້. ໂດຍ ເຄື່ອງເຮັດຫ້ອງນອກຫ້ອງນ້ຳກໍໄດ້. ໂດຍ ເອົາໃຫ້ແມ່ເພັດໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງ ທານຄົນທຸກຄົນຈົນ ໃຫ້ລ່ຳໃຫ້ລວຍກວ່າເກົ່າເດີແມ່ເພັດເດີ. ໂດຍ ໂດຍ ສາທຸເນາະ ແມ່ເພັດເດີ. ໂດຍ ດຽວບ່າວແສນລາວມາພໍ່ເອີຍ. ເຮົານະມາຖ້າລາວ ເພາະວ່າໄປຈ່າຍເງິນກ່ອນລາວວ່າ. ເອົາຕັ້ງມານັ່ງແມ່ນລະ. ໂດຍ ບໍ່ເປັນຫຍັງພໍ່ເນາະ. ໂດຍ ດຽວເຮົາອອກໄປຂ້າງນອກກ່ອນ. ດີໃຈນຳເດີພໍ່ເດີ. ເຈົ້າ ເຈົ້າ. ໂດຍ ດຽວເຮົາຍ່າງເລາະລອບໆກ່ອນເນາະ ໃຫ້ທາງພໍ່ລາວພັກຜ່ອນ. ໂດຍ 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 ເອົາ ດີໃຈນຳ ພີ່ນ້ອງເອີຍ ທາງພໍ່ຕູ້ລາວມາຄົບເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ທໍ່ຫ້ອງນ້ຳ ເປັນບລັອກ ເປັນແຮ່ ເປັນຊາຍ ແລະເສົາ ມາຄົບແລ້ວເນາະ. ວ້າເທີ ຜູ້ດີໃຈນຳລາວ ທາງພໍ່ຕູ້ດີໃຈຍິ້ມເປີຍເປີຍເລີຍພີ່ນ້ອງເອີຍເນາະ. ບໍ່ເຄີຍໄດ້ວ່າຊັ້ນຊະ. ບໍ່ວ່າໃຜເດ້ພີ່ນ້ອງເນາະ ແຕ່ສາວບຸນກະ ຫ້ອງນ້ຳສາວບຸນກະຍັງຫາກະໄດ້ໃຊ້ປະມານ 10 ປີນີ້ແຫຼະ ຫ້ອງນ້ຳສາວບຸນກະໄດ້. ແຕ່ກີ້ກະ ເວົ້າຂໍອະນຸຍາດນຳເນາະ ຖ່າຍຢູ່ດອນຢູ່ປ່າຄືກັນ ທາງສາວບຸນຕະກີ້ກໍບໍ່ມີຄືກັນພີ່ນ້ອງເອີຍ. ກໍດີໃຈນຳລາວ ເພື່ອຊິໄດ້ນີ້ກໍ ໂອ້ຍເນາະ ຄືສາວບຸນກໍຫ້ອງນ້ຳຂອງສາວບຸນນີ້ກໍ ໂອ້ຍ ເບິດຫຼາຍເຕີບ ເພື່ອເຮົາຊິໄດ້ເປັນຫ້ອງນ້ຳຄືຊີ້ແຫຼະນີ້ ຊື້ອຸປະກອນຄ່າຊ່າງອີກ ບໍ່ແມ່ນຊິມີອຸປະກອນແນວໃດເລີຍເນາະ. ສຳລັບຄລິບນີ້ສາວບຸນຂໍຈົບສ່ຳນີ້ກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນທຸກຄົນທີ່ເຂົ້າມາເບິ່ງມາຊົມເນາະ ຂອບບຸນຂອບຄຸນຫຼາຍໆເດີ. ມື້ນີ້ກໍມາຍິນດີນຳທາງພໍ່ຕູ້ຄຳພາຍພີ່ນ້ອງເອີຍເນາະ ທີ່ວ່າຊິມີຫ້ອງນ້ຳແລ້ວເນາະ. ຂອບບຸນຂອບຄຸນທຸກຄົນທີ່ມາໃຫ້ກຳລັງໃຈສະເໝີມາເນາະ. ສຳລັບຄລິບນີ້ຂໍຕົວລາວາຈາກໄປກ່ອນພີ່ນ້ອງ ພົບກັນໃນຄລິບໜ້າ. ຖ້າວ່າສາວບຸນເວົ້າຜິດພາດປະການໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ຫຼາຍໆ. ໄປແລ້ວພີ່ນ້ອງເອີຍ ສຳບາຍດີ.